ແທ້ເດ້ທຸກຄົນ. ອອກງ່າຍເນາະ. ແຕ່ກີ້ເຈົ້າຄືວ່າໄປບໍ່ແມ່ນຫວາ? ສະບາຍດີທຸກຄົນ ສະບາຍດີຕອນເຊົ້າເດີ. ເຊົ້າມື້ນີ້ນີ້ກະ ເຮົາໄປຢາມປາມາເໝິດຄືນທຸກຄົນເນາະ. ຕອນນີ້ນີ້ກະມາຮອດນີ້ລະ ກະມາຢູ່ຄົວຢູ່ຄົວກິນນີ້ແຫຼະທຸກຄົນເນາະ. ນີ້ໜຶ້ງເຂົ້າກະໃກ້ຊິສຸກລະ. ໄອ້ອ້ນໄປໄດ້ນົກມາ ໂອ້ ລ່ອນຈ້ອນແຕ່ລະນົກໂລນີ້ ໃຫຍ່ແຕ່ປີກເດີນົກອັນນີ້ເນາະ. ໂອ້ ໃຫຍ່ແຕ່ປີກກັບຫົວເວີຍ ໂຕທໍ່ມີຫຍັງໜຶ່ງ. ຕອນນີ້ກຳລັງໜຶ້ງເຂົ້າທຸກຄົນເນາະ ຫາກິນເຂົ້າຕອນເຊົ້າ ແລ້ວກະຊິໄດ້ອອກໄປຂຸດຂີ້ກະເດືອນເນາະ ໄອ້ອ້ນເນາະ. ເຮັດເບັດກ່ອນ ກໍເມື່ອເຮັດເບັດແລ້ວຂຸດຂີ້ກະເດືອນໄປຊິດເອົາປາກັ້ງນະທຸກຄົນ. ມື້ນີ້ກະວ່າໃຫ້ມັນໄດ້ມາ ກະບໍ່ແມ່ນວ່າຊິເອົາມາກິນເດ້ທຸກຄົນ ປາກັ້ງກະໄດ້ເອົາມາເຮັດເຫຍື່ອຕໍ່ທຸກຄົນ. ເອົາເຫຍື່ອມາເຮັດຕໍ່ປາເຄິງນີ້ ເອົາໄປໃສ່ບ່ອນເກົ່າເຮົາຫວາ ໄອ້ອ້ນ. ບໍ່ຍ້າຍກະໄດ້ແມ່ນບໍ່ປານີ້? ບໍ່ຍ້າຍກະໄດ້ ມີແຕ່ເອົາໄປແລ້ວໄປເກາະໃສ່ອັນນັ້ນເນາະ. ອັນຂີ້ຮ້າຍກະໄດ້ຈັກ 10-20 ໂຕ ຄືຊິມີແຮງເນາະ ໄອ້ອ້ນເນາະ. ໄດ້ປາ ໄດ້ປາ ໄດ້ຕາມຄາດໝາຍ. ແຕ່ວ່າໂຕມັນບໍ່ໃຫຍ່ຕິປານີ້ແມ່ນບໍ່? ບໍ່ໃຫຍ່ ບໍ່ໃຫຍ່ກະໃສ່ໄດ້ຫວາ? ໄດ້ ໂອ້ຍເນາະ ເສຍດາຍ ຄິດຮອດປາດຸກຢູ່ເຮືອນເດ້ ເອົາມາໃສ່ໄວ້ກະຄືຊິດີ. ແຕ່ວ່າປາອັນນີ້ໃສ່ເບິດຄືນມັນກະບໍ່ຕາຍເນາະ ກະໂອເຄຢູ່ເນາະ. ຕາຍໂຕໜຶ່ງ ປາດຸກ ໂຕມັນຕາຍ ເຮົາເກາະເຂົາເລິກໂພດ ຂ້ອຍວ່າ. ບໍ່ ໂຕມັນຕາຍຕັ້ງແຕ່ ມາ ມັນຕັ້ງເຫຍົາຢູ່ແລ້ວເນາະ. ເປັນນຳມັນຢູ່ ມັນເຕັ້ນອອກນອກເຮືອແລ້ວ ມັນບໍ່ໄດ້ຢູ່ນ້ຳດົນຕິເບາະ. ມັນມີສອງໂຕກໍເຕັ້ນອອກ ເຕັ້ນໃສ່ເຮືອນະ. ທຸກຄົນ ດຽວກິນເຂົ້າແລ້ວກໍຊິໄດ້ໄປລະທຸກຄົນ. ນີ້ ແປບໆບໍ່ ປາດໂທ້ ຂອງແທ້ ຂອງແທ້ເນາະ. ດຽວກິນເຂົ້າກ່ອນ. ເອົາ ມີຫຍັງອັນ ໂອ້ ເຈົ້າເອົາຖົງຢາງປົກວ່ະ. ດຽວໜຶ້ງເຂົ້າສຸກກ່ອນທຸກຄົນ ກິນເຂົ້າແລ້ວກໍໄປລະ. ເອົາ ໂຖ່ ເຮັດນົກໄປໃຫ້ເມຍ. ມື້ແລງໃສ່ເກຍໃຫ້ມັນມາດຕະຖານເດີ ໂອນເດີ. ໄອ້ຄຳຫຼ້າອີກລະ ໄອ້ຄຳຫຼ້າແຕ່ເຊົ້າເດ້ ເຫັນເອີ້ນຫາແມ່ຈີລີຢູ່. ໄອ້ຄຳຫຼ້າ ຟັງສຽງ ແຕ່ລາວບໍ່ໄດ້ຍິນ ລາວມາກໍບໍ່ໄດ້ຮູ້ເນາະ. ເຂົາໄປໄກແລ້ວເດ້ ເຈົ້າຈຶ່ງລົມເຂົາ ຕອນເຂົາຢູ່ໃກ້ເຈົ້າກໍບໍ່ລົມ. ເອົາ ນຶກວ່າແມ່ນຜູ້ໃດເດ້ ເຂົາໄປຢືນຢູ່ຫັ້ນນະ ເຂົາເຮັດຫຍັງລົມກັນແລ້ວ ຈັ່ງຮູ້ວ່າແມ່ນລາວ. ເປັນອາຫານປ່າໂຕຍ ນີ້ ໃສ່ນີ້ເລີຍເດ້ ບໍ່ລີລາເດ້. ນີ້ອາຫານປ່າ ຕົ້ມໝີ່ໃສ່ຊີ້ນນົກເບາະ. ແມ່ນແລ້ວ ເຈົ້າມັກ ເຈົ້າມັກເດີ. ຖ້ວຍເຈົ້າຂອບມັນຄືເປັນອັນນີ້ໂອນ? ຂອບຖ້ວຍເຈົ້າຄືເປັນຊີ້? ເອົ້າ ນີ້ຖ້ວຍເຂົາບໍ່ລ້າງ ໜູກັດ ໜູກັດ ເຂົາເຮັດກິນແລ້ວເຂົາບໍ່ລ້າງນະ. ໜູກັດເປັນຈັ່ງຊີ້ ເຮັດກິນແລ້ວທີ່ມີພໍມັນ ສອງຖ້ວຍ ສອງຖົງທຸກຄົນ. ກິນຖົງໜຶ່ງ ດຽວມັນບໍ່ມີແຮງຍ່າງປ່າ. ຕ້ອງກິນເຂົ້າໜຽວໜ້ອຍໜຶ່ງເດ້ຂ້ອຍ ຄັນບໍ່ກິນເຂົ້າໜຽວນີ້ບໍ່ອີ່ມ. ແລ້ວບໍ່ປີ້ງອຶ່ງເນາະ ບໍ່ກິນວ່າອຶ່ງ. ກິນກໍໄດ້ ແຕ່ບໍ່ກິນດີກວ່າ. ໄດ້ອີກໜ້ອຍ ພາເຈົ້າໄປພຸ້ນມາກໍແມ່ໄປ ໄດ້ໃຫ້ມັນອີງຫີນນີ້ ໃສ່ໜ້ອຍດຽວນີ້ ອັນ ແລ້ວໄປເນາະ ເບິ່ງປາກັງ ຊິເອົາສົ້ມມາ ຊິມາຕົ້ມໃສ່ສົ້ມ ອຶ່ງຫັ້ນຫວາ? ໂອ້ ເວົ້າແລ້ວນ້ຳລາຍໄຫຼເລີຍເນາະ ເປັນຕາຢາກຕົ້ມໝີ່ຄືເກົ່າ. ນີ້ແຫຼະຂໍ້ເສຍ ມັນບໍ່ມັກ ມັນໂຕລາຍໂຕນັ້ນນະ. ແມ່ນ ທີ່ຈິງມັນກໍຈັກແຫຼະ ມັນເປັນຈັ່ງໃດບຸ. ເອົາ ໂຕຂຽດຄືວ່າກິນ ຂຽດຂ້ອຍກິນແຕ່ຕອນມັນແຫ້ງກໍ ແຫ້ງກັບ ອັນນີ້ກໍຄືກັນ. ບໍ່ຄື ຄັນວ່າມັນເປັນຊຸ່ມໆ ມັນເປັນນຸ່ມ ມັນເປັນເມືອກໆ ຄັນມັນແຫ້ງນີ້ມັນກອບ ກອບ ກອບ ໂອ້ ຄັກຂະໜາດ. ແຕ່ກໍມັນຂຶ້ນນຳຄວາມຄິດຂອງຄົນນີ້ແຫຼະ ຄັນບໍ່ຄິດຫຼາຍມັນກໍແຊບຫັ້ນແຫຼະ. ປາກໍຢູ່ເຮືອຫັ້ນ ບໍ່ຍາກລະປາ. ປາເອົາມາຍ່າງເອົາ. ຂ້ອຍນະນີ້ແຫຼະ ມັກເຂົ້າປ່າ ມັກຫາກິນ ແຕ່ບໍ່ມັກກິນ. ກິນໝົດທຸກແນວ ແຕ່ບໍ່ມັກເດ້ ກິນນ້ອຍ ແລ້ວມັນກໍ ອັນນີ້ບໍ່ກໍໄດ້ ມັກແດ່ກໍກິນໜ້ອຍກັນລະ ມັກຫຼາຍກໍກິນຫຼາຍເນາະ. ເອີຍ ຮ້ອນດີຂະໜາດເລີຍ. ຫຼົ່ນເລີຍ. ນົກໂຕໜູເຈົ້າກໍກິນຫວາ? ບໍ່ກິນອີກ ໜູກໍໄດ້. ເຂົາເອົາມັກເຂົ້າປ່າ ບໍ່ກິນອັນໂຕສັດ. ເວົ້າບໍ່ໄດ້ ຮູ້ ບາງທີໜູກໍອາດຈະ ແຕ່ກໍບໍ່ເຄີຍກິນເທື່ອ. ວ້າວ ແມ່ນແຫຼະ. ຍັງບໍ່ເຄີຍກິນ ແຕ່ວ່າອາດຈະກິນໄດ້ ແຕ່ກໍກິນໄດ້ຢູ່ ກິນໜ້ອຍ. ຄັນມັກຫຼາຍກໍກິນຫຼາຍ ຄັນບໍ່ມັກກໍກິນໜ້ອຍ. ຄັກໆໆ ບໍ່ຕ້ອງຢ້ານດອກ ປາກະປ໋ອງຂ້ອຍມີອີກສອງອັນ. ງ່ຽງໄວ້ອັນນີ້ກໍໄດ້. ນີ້ ສົດນ້ຳຮ້ອນພ້ອມ ໄດ້ກິນເຂົ້າພ້ອມ. ໂອ້ໂທ້ ຂ້ອຍໄດ້ກິນອາຫານຍີ່ປຸ່ນ ກິນບະ ບະໝີ່. ໂອ້ ກ້ອງຫງາຍທ້ອງ. ແມ່ນແລ້ວ ຂອງແທ້ແລ້ວບາດນີ້. ມັນເນົ່າແລ້ວບໍ່ ມັນຄື ບໍ່ເນົ່າ. ນີ້ຂອງແທ້ທຸກຄົນ. ໂອ້ ເອົາອັນນັ້ນມັດອີກວ່າ ອັນເຈົ້າມີອັນນັ້ນເດ້ ພຽກມັດເດ້ນະ. ແຕ່ມັນມັດກັນ ຄືນກັນ ເລືອດມັນຖືກເຫື່ອເດ້. ຂອງແທ້ເດ້ທຸກຄົນ. ເລືອດມັນຖືກເຫື່ອ. ໂອ້ ມັນກໍອອກງ່າຍເນາະ. ໄດ້ແຕ່ມື້ຄືນພຸ້ນນະທຸກຄົນ ຕົວງູ. ຕົວນີ້ບໍ່ໄດ້ເອົາ. ຫຶ? ຕົວນີ້ບໍ່ໄດ້ເອົາ. ອັນນ່າ ມື້ເຊົ້ານີ້ທຸກຄົນ ອັນນ່າ ມື້ເຊົ້ານີ້ມີໂຕໃຫຍ່ກວ່ານີ້ອີກໜ້ອຍ ໂອນເນາະ. ແຕ່ບໍ່ໄດ້ເອົາ. ຈິງກໍບໍ່ແມ່ນບໍ່ເອົາດອກ ເອົາມັນບໍ່ໄດ້. ເວົ້າໃນແງ່ດີແດ່ກໍບໍ່ເອົາມັນ. ເວົ້າໃຫ້ດູດີໜ້ອຍໜຶ່ງກໍ ບໍ່ ຕັ້ງບໍ່ເອົາ. ອັນນີ້ກໍມີແລ້ວ. ເອົາມາທີ່ຫຍັງເນາະ. ຄັນເອົາໄດ້ກໍເອົາເນາະ. ຟາດບໍ່ຖືກມັນ ຟາດບໍ່ຖືກມັນ. ເວົ້າໃຫ້ດູດີກໍ ຢ່າມັນ ຕັ້ງບໍ່ເອົາມັນ. ໃສ່ນ້ຳຫຼາຍໂພດ ຈາງ. ໃສ່ເກືອແປ້ງນົວເພີ່ມລະ. ນີ້ ໃຜເຄີຍກິນໄດ໋ທຸກຄົນ ຂອງແຊບບ້ານເຮົາ. ອອກງ່າຍເນາະ ພໍໄດ້ເຜົາລະອອກງ່າຍໆ. ເກັດເປັນຫຍັງ? ໄດ້ນົກພ້ອມສາມໂຕ ນົກສາມໂຕ ເອົາໄປໃຫ້ສາວນ້ອຍໄປເຮັດກິນ. ເຮົາບໍ່ມັກອັນນັ້ນ. ບໍ່ມັກອະ. ຫົວໃຫຍ່ລ້າໆເນາະ ນົກອັນນີ້ເນາະ. ອັນນີ້ນີ້ຂອງມັກອີ່ຫຼີອັນນີ້. ເອີ ກິນໄດ້ຢູ່ ກິນໄດ້ຢູ່. ເອີ ພິລຶກຂະໜາດ. ອັນນີ້ຊອກເກັດມັນແມ່ນບໍ່? ມີສົ້ມຕົ້ມເອົາ. ບັກບອຍກໍມັກ ບັກບອຍ. ບໍ່ຄ່ອຍປານໃດນະ ນັ້ນນະ ເລື່ອງສັດປອກສັດປ່າກໍຊິຄ້າຍໆຄືເຈົ້ານັ້ນແຫຼະ. ກິນກັນແບບມາຈັບປະຈັບ. ບໍ່ຄືກິນປາເນາະ. ກິນປາມັນນັ່ງຢູ່ໜ້າເຕົາເລີຍ ບັກບອຍ. ເດຍກໍບໍ່ກິນປານໃດຕົວະ ອີເດຍກໍໄດ້. ເດຍແລ້ວແຫຼະ ຕົວນົກກໍບໍ່ກິນ. ຄັນຮູ້ມັນຕົວນົກບໍ່ກິນເລີຍ. ແຕ່ກີ້ມັນກິນກໍ ຕົວນົກນະ ລາວໄປທາງສວນຢາງລະ ມັນໄປເຫັນຮັງນົກ ເຫັນນົກນ້ອຍສາມໂຕ. ລະບັດນີ້ລະ ມັນທ່ຽວເອົາໂຕຕັກແຕນໄປໃຫ້ໂຕນົກນ້ອຍມັນກິນນະ. ລະບັດນັ້ນລະວ່າລະ ໄປຕິດຕັ້ງໂຕນົກມາ ມັນກໍບໍ່ກິນເລີຍ ມັນວ່າຢ້ານແມ່ນໂຕນົກອັນ ໂຕມັນໄປເກືອ ຢູ່ຊິເດີກໍຢ້ານນະ. ຕິດຢູ່ບ່ອນອື່ນ ຢູ່ຊິເດີມາກະບໍ່ກິນເລີຍ. ຄັນວ່າແມ່ນໂຕນົກລະບໍ່ກິນເທົ່າທຸກມື້ນີ້ເລີຍນະ. ອຽນກິນຢູ່ຕິ ອຽນ? ເອີ ອຽນກິນ. ອຽນໃຫຍ່ເດ້ ອຽນຫຼາຍ. ໂຕນີ້ມັນກໍກິນ ອັນນີ້ນະ. ໂອ້ ບັດຊິກິນເນາະ ບັດຊິກິນແລ້ວເລືອກກິນໄປໂຫດໆເວີຍ. ນ້ຳລາຍໂພດ ກິນບໍ່ແຊບ. ໂອ້ຍ ອັນຖ້ວຍນີ້ຖືກຄວາມຮ້ອນແລ້ວວ່າແຂງຂຶ້ນເວີຍ. ຕອນບໍ່ຖືກຄວາມຮ້ອນອ່ອນໆຢູ່. ດຽວອ້ນຊິປີ້ງທຸກຄົນມື້ນີ້. ເບິ່ງເທື່ອມັນ ຄັນຢ້ານມັນນ້ຳສຸກກໍຊິຕົ້ມເອົາ. ປີ້ງກໍຊິແຊບກວ່າຕິ ບອກຂ້ອຍວ່າ. ປີ້ງກັບຕົ້ມເຈົ້າມັກອັນໃດ? ມັນກໍມີສົ້ມມີແລ້ວ ຕົ້ມໃສ່ສົ້ມກໍມັນແຊບປານໃດນະ. ຖ້າບໍ່ມີສົ້ມນີ້ ກໍບໍ່ຢາກຄັກປານໃດແຫຼະ. ຕົວງູອັນລາກຫາງເຫຼືອງສວບຂ້ອຍຢູ່ຫັ້ນເດ ບ່ອນລ້ຽວໄປສຸດທາງຟາກດ້ານນັ້ນແຫຼະ. ຕົວໃຫຍ່ ຕົວໃຫຍ່. ເອົ້າ ຕົວປະມານ 4-5 ໂລນີ້ແຫຼະ. ອູນີ້ 2-3 ວາ. ອູນີ້ເລຍປາກໄວ້ແລ້ວ ເຫັນຕົວງູນີ້ ມີແຕ່ຂອງເພິ່ນມັກແລ້ວນີ້ ກິນເບິດອູນະ. ເອີ ພຸ້ນນະ ເບິ່ງອັນນ່າ ຂົນນົກຕິດກົ້ນຢູ່ຫັ້ນ ປານຮັງນົກເລີຍຫັ້ນນະ. ເປັນຮັງນົກອັນນີ້ເນາະ. ອີ່ມຈັກຄາບນີ້ ກິນຄົນດຽວນີ້? ນີ້ຫວາ? ຄາບດຽວໂລດແຫຼະນີ້ນະ. ປາດໂທ້ ປີ້ງເປັນຕາແຊບກວ່າຂ້ອຍວ່າ. ມີເຫຼົ້າໃສ່ອີກນີ້ ນີ້ ໂອ້ຍ ນັ້ນ ເວົ້າເຖິງເຫຼົ້າແລ້ວນີ້ນະ. ເວົ້າຫາເດ້ວ່າຊິບໍ່ກິນຫາ ເນາະ ເຊົາແລ້ວເນາະ. ພໍແລ້ວ ເຊົາແລ້ວ ບໍ່ກິນແລ້ວ. ມີເຫຼົ້າແລ້ວມັນຄັກໂລດແມ່ນບໍ່? ເອົ້າ ບໍ່ຢາກໃຫ້ເສື່ອມສັດທາ. ໂອ້ຍ ໄດ້ເລື່ອງຢູ່ຫວາ? ນຳລ່າຊື່ໆ. ຮະ? ຈອກໜຶ່ງກໍໄດ້ຢູ່ຕິບໍ່? ຈອກດຽວ ຈອກດຽວພໍດີຄັກຢູ່ເນາະ. ມີດເຂົາຢູ່ລຸ່ມພຸ້ນເລີຍເນາະ. ບໍ່ຮູ້ແຫຼະ. ເບິ່ງເບີເດີເອົາຂຶ້ນມາຫວາ. ປີ້ງກາແຟຄັກວັນນີ້ນະ. ແນວໃສ່ມັນກໍມີແລ້ວເນາະ. ຖາມຫາມັນເດ້ຊັ້ນນະ. ທຸກຄົນ ດຽວກິນເຂົ້າແລ້ວຫຍັງແລ້ວ ຄິດຢູ່ວ່າຊິອາບນ້ຳບໍ່ ຫຼືວ່າຊິຖູແຂ້ວຊື່ ຄິດກ່ອນ. ອ້າວ ບັດອັນນັ້ນລວກມັນລະໂຕຫົດໆ ຫົດເຂົ້າ ຫົດເຂົ້າເນາະ. ສົມມຸດລະເຈົ້າວ່າໄດ້ແຕ່ຄາບດຽວ. ເວລາກັບໄອ້ຕິ່ງກັບບັກມັກເກາະນີ້. ນີ້ວ່າ ແມ່ນ. ຕົວນີ້ສຸກນີ້ເນາະ ເຮົາຊິໄປ ວາງໄວ້ຫັ້ນກ່ອນ ເບິ່ງຄົວໂຕນີ້ກ່ອນ. ເບິ່ງໄກໆເອົາ ເບິ່ງໃກ້ກໍຕິດເລື່ອງຢູ່ເດ້ ຂໍຄລິບນີ້ກໍໄດ້. ຂອງແທ້ ຂອງແທ້ ມື້ເຊົ້ານີ້ກໍໄດ້ຢູ່ໃກ້ໆກັນນີ້ທຸກຄົນ ອັນໂຕງູໂຕນັ້ນເນາະ ໄອ້ອ້ນເນາະ ເຫັນຢູ່ໃກ້ໆ ເຫັນຢູ່ບ່ອນນັ້ນນີ້ ໃກ້ໆນີ້ເລີຍ. ຂອງແທ້ ຂອງແທ້ ຕົວຜູ້ຕົວແມ່ນີ້ ບໍ່ຮູ້ເລີຍ ອັນບ່ອນຫາງມັນຄືອັນ ບໍ່ແມ່ນອັນນັ້ນ ບໍ່ແມ່ນກົ້ນມັນຫວາ ເນາະ. ຄວາມສະອາດດີໆ ປີ້ງເອົາໄມ້ຂະໜີບແມ່ນບໍ່? ອັນປານີ້ເດ້ ຍ່າງເນາະ ຍ່າງບໍ່ໄດ້ດອກ ປານີ້ ບັກຫຼາຍໆ ເສຍດາຍກໍ ມີແຕ່ປາກະສູບເນາະ. ອ້າ ບັດຂ້ອຍມາຕີເບັດຄືບໍ່ໄດ້ຫວາ ມັນຄືວ່າຫຼາຍປານນີ້ ຕີບໍ່ໄດ້ຍາມ ມັນຫຼາຍແທ້ຫຼາຍວ່າ ບັດມາຕີເບັດບໍ່ໄດ້ ງຶດຂະໜາດ. ແມ່ນແຕ່ປາລຸງເດັ່ນໄປຕີເຫຍື່ອປອມນະທຸກຄົນ ປານີ້ ຫຼາຍກໍມັນເພິ່ງເພິ່ງຢູ່ ເຫັນບໍ່ ໄປເລີຍ ເນາະ. ອັນຍາມມັນໃຫຍ່ນີ້ ມັນປະມານເດືອນໃດວະ? ເດືອນນີ້ແຫຼະ ຈັກໜ້ອຍຝົນຕົກມາ ນ້ຳເລີ່ມຂຶ້ນ ນ້ຳຂຶ້ນນີ້ແຫຼະ. ນີ້ກິນເລີຍວະ ແບ່ງປາກິນນຳວະ. ອັນງູອັນນີ້ມັນກິນຫຍັງ? ກິນຕົວກົບຕົວຂຽດນີ້ແຫຼະເນາະ ກົບຕົວຂຽດ ຕົວເດີມມັນກໍກິນໝົດແຫຼະ. ຂ້ອຍກໍຢາກຮູ້ຄືກັນວ່າເຂົາເຈົ້າພາໃສ່ມັນນີ້ ໃສ່ມັນຊິຍາວໄປຮອດໃສ? ຮະ? ສຸດກົ້ນມັນແຫຼະ ສຸດເລີຍຫວາ? ໄປເນາະ. ແລ້ວທຸກຄົນ ອຶ່ງກໍຮ້ອງຢູ່ນີ້ ອຶ່ງເຮົາມາ ໄດ້ດອກຫຼາຍໆກໍອຶ່ງກໍໄດ້. ເອົາ ຫວດ ຕົວນັ້ນປົດກະສຽນແລ້ວຫວາ? ຄືຖິ້ມລົງນ້ຳລະ ເຊໄວ້ຫັ້ນຕິ ໂດນຄົນມັດໄວ້ຄອດໄວ້ຫັ້ນກໍ ຫວາ? ຄິດວ່າຖິ້ມຊັ້ນ. ໂອ້ ໃສ່ມັນບັກຍາວ ໃສ່ມັນຍາວແທ້ຍາວຫວາ. ເບິ່ງໄກໆກໍຄືເຊືອກລາລາເນາະ. ດຽວເອີ້ນຄົວແລ້ວກໍໜ້າຈະແລ້ວແລ້ວທຸກຄົນ. ເຮັດເປັນທ່ອນເປັນທ່ອນ ໃສ່ຄຸ ໂອ້ນວ່າເອົາໄປປີ້ງວ່າຊັ້ນເດ. ເຈົ້າຊິປີ້ງໃສ່ໃສ? ໃສ່ໄມ້ຫວາ? ໄມ້ໜີບຫວາ? ອີ່ມໜຶ່ງກໍບາດເນາະ. ບີມັນກໍຂົມຄືກັນແຫຼະເນາະ. ມັນບໍ່ມີກະດູກຫວາຊະ? ມີ ກິນໄດ້ຫວາ? ໂອ້ຍ ບັດນັ້ນເຮົາກໍບໍ່ໄດ້ກິນ ເຮົາກໍເຮັດນັ້ນເອົາ ເອົາ ໄອ້ໂອ້ນຢ້ານແຕ່ມັນບໍ່ສຸກຢູ່ນີ້ ຢ້ານແຕ່ມັນນານສຸກຢູ່ຫັ້ນແຫຼະ. ທັບໃຫ້ກະດູກມັນແຕກຫັ້ນຫວານີ້? ມັນເວລາເອືອບມັນເຂົ້ານີ້. ຢູ່ຫັ້ນກໍມີຄົນຢູ່ເນາະ ເຂົາລົມກັນຈໍແຈຈໍແຈຢູ່. ຢູ່ມື້ຄືນນີ້ກໍເຂົາຖ້າ ເນາະ ຝົນຕົກອັນນັ້ນຫັ້ນເນາະ ໄຕ້ໂຮມເບິດຄືນຫັ້ນເດເນາະ. ເຂົາເຈົ້າໜ້າຈະນອນບໍ່ໄດ້ທຸກຄົນ ເຂົາເຈົ້າຢູ່ຝັ່ງນັ້ນ ຝົນຕົກ. ໂອ້ຍ ໂຊກດີຂະໜາດເຮົາຍ້າຍມານອນພີ້ ແຕ່ມື້ນີ້ຄືຊິແດດອອກຢູ່ເບາະເນາະ. ແຕ່ກໍຂໍໃຫ້ມັນແດດອອກໜ້ອຍໂອ້ນເນາະ. ຄັນແດດອອກກໍຕັ້ງ ຂໍໃຫ້ມັນແດດອອກແຮງໆຊະ ຕອນສວຍນີ້. ຄັນແດດອອກນີ້ໃບໄມ້ມັນກໍແຫ້ງ ຫຼັງຈາກແຫ້ງແລ້ວນົກກໍໄປຫຼິ້ນນ້ຳຄືເກົ່າ. ເຮົາວ່າຕັ້ງໃຈວ່າຊິມາຕິດຕັງນົກນຳທຸກຄົນ. ຝົນຕົກກໍແລ້ວແຫຼະ. ຕັ້ງບໍ່ກິນມາຕະກີ້ວ່າຕຸ້ຍ. ພໍ່ແມ່ບໍ່ພາກິນນະ. ຄັນພໍ່ແມ່ພາກິນແຕ່ນ້ອຍນີ້ກໍອາດຈະໄດ້ມີສິດໄດ້ກິນຢູ່ ແມ່ນບໍ່ລະເນາະ? ບໍ່ໄດ້ປົວຈັ່ງຊີ້ ກໍບໍ່ໄດ້ປົວນຳ ກໍບໍ່ໄດ້ຄິດຈະກິນນຳ. ປົວເຄື່ອງປົວຂອງຊີ້ ຕົວປົວຂອງດີນີ້ ປົວຂອງດີນີ້ເປັນຕາກິນເດ້. ໃຫ້ຂ້ອຍກິນຈັ່ງໃດ ໂອ້ນ ຂ້ອຍຈັບຂ້ອຍຍັງຂີ້ຢ້ານຫຼາຍຄົນ ຂະໜາດໂຕຕາຍ ຂ້ອຍເຫັນຊື່ກໍຍັງ ຂ້ອຍຊິເຕັ້ນເຜືອບໆໆໆລະ. ໂອ້ຍ ນັ້ນເດ້. ຮະ? ຕອນເປັນໂຕນີ້ກໍຢ້ານຢູ່ເນາະ ແຕ່ວ່າປີ້ງສຸກມາກະເປັນອີກເລື່ອງໃໝ່ເນາະ. ຄັນຂ້ອຍກິນງູນີ້ ພໍ່ຄືຊິງຶດຂະໜາດ ປາດໂທ້ ໂຕເຮັດແລ້ວ. ຂ້ອຍກິນອົ້ນຫັ້ນກ່ອນລະແມ ແຕ່ວ່າຫັ້ນຄລິບອັນຕອນກິນອົ້ນຫັ້ນ ອູ້ຫຼົງລົບ ໂອ້ຍ ໝົດເລີຍ. ອຸດສ່ານະ ເຮັດກິນບັກຄັກໆເນາະ ອູ້ໄປລົບຖິ້ມ. ແໝ ເຮັດໄມ້ຮີບລະ ຮະ? ອູ້ຢ້ານຕິດເຫຼືອງຕິ ຕິດເຫຼືອງ ຕິດເຫຼືອງອີ່ຫຍັງ ມັນບໍ່ເປັນຫຍັງ ຄວາມຈຳເພິ່ນເຕັມ ຄວາມຈຳໂທລະສັບເຕັມລະ ເພິ່ນລົບໄຟລ໌ລະ ເພິ່ນລືມວ່າ ອັນ ຂ້ອຍເອົາໂທລະສັບເພິ່ນຖ່າຍ ລົບຖິ້ມເບິດເລີຍ ບໍ່ເຫຼືອເລີຍ. ໂອ້ ຂຽງນີ້ກໍໄດ້ເລື່ອງເນາະ ເຮັດແລ້ວນີ້ໄດ້ເອົາໄປເຊືອນໄດ້ບໍ່ ຂຽງນີ້ກໍໄດ້. ດຽວພີ່ດູ ເຫັນແຕ່ກົ້ນເຈົ້າຢູ່. ນີ້ ຂອງແທ້ ຂອງແທ້. ອ້າວ ລອງເບິ່ງດູ ບາງທີມັນສຸກນີ້ກໍຊິລອງຊີມເບິ່ງ. ຕອນມັນດິບນີ້ກໍວ່າໄປຢ່າງເດ້ເນາະ. ນີ້ ໃສ່ກະທຽມຫຍັງຄົບເຊັດລະ. ໂອ້ ລືມເອົາພິກໄທເນາະ ໃສ່. ເອີ ໄປເທິງແລ້ວຈຶ່ງໃສ່ເອົາຕົວະ. ພິກໄທຂ້ອຍເອົາມານຳກໍ. ບໍ່ ໄປເທິງໃສ່ບໍ່ໄດ້ແຫຼະ ມັນຊິປີ້ງນະ ບໍ່ໄດ້ໃສ່. ວ່າຊິເອົາວະ? ເອົາມານີ້ ເອົາມາໜ້ອຍໜຶ່ງເນາະ ທຸບໆໃສ່ເນາະ. ແສງແດດແລກອອກແລ້ວທຸກຄົນ ມາເອົາເມັດພິກໄທກັບຂີງໃຫ້ອົ້ນ. ຢ້ານມື່ນຫວາ? ໄດ້ທຸບມັນກໍ. ໃຫ້ວ່າຊິເອົາຂີງມາ ເດ້ ລ້າງກ່ອນອັນນີ້. ຫຼາຍໂພດ. ບໍ່ຫຼາຍ ແຄ່ນັ້ນມັນຈຶ່ງຫອມ. ແລ້ວວັບແລ້ວເນາະ ອຶ່ງເນາະ. ໂອ້ ປຸງຮຽບຮ້ອຍລະ. ເອີ ອໍ ຕິໂທ ໂອ້ ອັນນີ້ເດ ໃຄໄດ້ຈັບມາເນາະ. ໂອ້ ອັນນີ້ໄດ້ກິນ ໂອ້ ໂຕອັນເຫຼືອງຫັ້ນແມ່ນຕັກນ້ຳນັ້ນນະ ຢູ່ພຸ້ນ ມັນບໍ່ໄດ້ເອົາມາ ຢູ່ຂ້ອຍຕົ້ມນ້ຳແລ້ວຖອກໃສ່ໄວ້ຫັ້ນເດ້ເນາະ. ໂຕເຫຼືອງໂຕຂ້ອຍຈັບມື້ວານນີ້ນະ ຢູ່ຕູບຫັ້ນນະ. ໂຕເຈົ້າໃສ່ອັນເຄື່ອງມ້ຽນຫັ້ນຫວາ? ແມ່ນ ມີໂຕຖັງເຫຼືອງ. ພິກໄທກໍໃສ່ເດ້ທຸກຄົນເອີຍ. ໄທ ຂີງ ຫອມຊົວະປານນັ້ນ. ຄັກອີ່ຫຼີ. ກິນເຂົ້າແຊບຫຼາຍອົ້ນມື້ນີ້. ອັນໃດກໍມີລະ ເຄື່ອງເທດຄົບປານນີ້ ສຸດລະບາດນີ້. ຊ່ວງເບຍແລ້ວເນາະ. ຮະ? ຊ່ວງເບຍແລ້ວເດ. ຫາກະຊ່ວງຫວາ? ຊ່ວງຫວາ? ມື້ວານນີ້ບໍ່ປານໃດ ມື້ວານນີ້ຍັງບໍ່ລອຍ ເຫັນບໍ່? ໂອ້ ເຈົ້າຢານັ້ນໃຫ້ກິນແລ້ວ ຄ່ອຍມັນກະເພາະມັນຂຶ້ນຕະຫຼອດເດ້ເນາະ ແລ້ວມັນປຸ້ນທ້ອງຢູ່ຕະຫຼອດ ແລ້ວມັນກິນໄດ້ບໍ່ໄດ້. ແຕ່ປາກນີ້ຢາກເດ້ກິນ ເພາະແຕ່ວ່າເຮົາມັນອຸ່ນທ້ອງຂຶ້ນຕະຫຼອດເນາະ. ມື້ໜຶ່ງມັນອຸ່ນຂຶ້ນມາ ອຸ່ນຂຶ້ນມາ. ຢາແມ່ວາສະໜາກັບພໍ່ປະສົງເອົາໃຫ້ ແມ່ມາເມື່ອກີ້ແລ້ວເອົາໃຫ້ ຢາກະເພາະ. ໄອ້ໂອ້ນວ່າກິນເຂົ້າໄປດີວັບວ່າຊັ້ນ. ໂອ້ ແມງອັນນີ້ ອອກມາຈາກຖ້ຳແລ້ວວ່າມາຕອມຫົວ ເຂົ້າໄປໃນຖ້ຳມີຄວັນລະບໍ່ມາເນາະ. ມັນຄວັນ ຄວັນລະໄປວັບ. ລຽບຮ້ອຍ ນົກເດ້ບັດນີ້. ກິນເຂົ້າແລ້ວລະເຮັດປາອີກເດ້ຫັ້ນ. ສ່ວນຊິຍ່າງປາແລ້ວ ສອງປີ້ງແລ້ວເບິ່ງນີ້ນະເນາະ. ຫຼາຍປານນີ້. ຄັກອີ່ຫຼີ. ປີ້ງເປັດກັບອັນນີ້ ເຈົ້າວ່າອັນໃດແຊບກວ່າກັນ? ແໝ ໂຕນີ້ຄັນມັນໃຫຍ່ນີ້ແບບແຊບ ອັນນີ້ນີ້ມັນໂຕນ້ອຍຈັ່ງຊີ້ ມັນຊີ້ນຍັງຈັກມຽກ. ບໍ່ຄັກຫວາ? ອັນນີ້ລະແຊບກວ່ານະ. ອັນນີ້ຫວາ? ຊີ້ນ ໂອ້ ຄັກແທ້ແຫຼະນີ້ນະ. ເປັດກໍບໍ່ສູ້ອີກຫວາ? ເອົາ ງູອັນນີ້ກັບງູສິງອັນໃດແຊບກວ່າກັນ? ງູສິງຊີ້ນມັນແໜ້ນເດ້ ນີ້ຄັນໂຕໃຫຍ່ມັນກໍແຊບ ແຕ່ວ່າຄືກັນນັ້ນແຫຼະ ຄັນມັນໂຕໃຫຍ່ໂຕ 5-6 ໂລ. ແຕ່ຄັນໂຕນ້ອຍນີ້ບໍ່ສູ້ງູສິງແມ່ນບໍ່? ບໍ່ສູ້ແຫຼະ ອັນນີ້ຊີ້ນມັນຍັງມຽກຢູ່ເດ້. ຄັນໂຕມັນໃຫຍ່ນີ້ສູ້ໄດ້ຢູ່ເນາະ. ໂອ້ ໄດ້ແທ້ແຫຼະ. ຫາງນີ້ເດ້ ເຂົາວ່າໄປໃຫ້ແມ່ມ່ານກິນຫວາ? ຂ້ອຍເຫັນເຂົາເຈົ້າວ່າກິນລະເກີດງ່າຍ ອຸຄຳກິນສອງຫາງ ພໍແຕກຕາຍສອງມື້ຈຶ່ງເກີດ. ຂ້ອຍບໍ່ໄດ້ນອນສອງມື້ເລີຍ ຫາກໍເທື່ອດຽວຫັ້ນແຫຼະ ບໍ່ໄດ້ນອນອີ່ຫຼີນີ້ນະ. ອ້າວ ຊິກິນເດີ ກິນແມ່ນ ແມ່ມ່ານລູກຜູ້ທຳອິດນີ້ນີ້ ມັນໄດ້ແຕ່ແນວແຫຼະ. ມັນກໍຍາກຢູ່ຫັ້ນແຫຼະ. ໂອ້ຍ ໄອ້ໂອ້ນ ປາຫຍັງ ປານິນຫວາ? ສ່ອງຕິມັນດີທີ່ນີ້. ອ້າ ຂ້ອຍໜ້າຈະເອົາເບັດມາແກ່ງຈັກບາດເນາະ. ມາຮອບໜ້າຂ້ອຍຊິເອົາເບັດມານຳກ່ອນ. ແຕ່ມັນຊິກີດບໍ່ຫວາ? ແກ່ງຖິ້ມໄວ້ນີ້ນະ. ແຖວນີ້ມີຕໍບໍ່? ກໍມີແດ່ແຫຼະຕໍ. ແຖວໃດມັນບໍ່ມີຕໍປານນີ້? ເກາະກະຢ່າຫົວເນາະ. ຊຸມປານິນປາ ໂອ້ ອີກລະ. ຊຸມປານິນປາຫຍັງນີ້ ມັນບໍ່ຮູ້ມັນກິນເບັດບໍ່ເນາະ? ປານິນ. ມັນກິນເລີຍເນາະ ເອົາຂີ້ກະເດືອນຕາມເລີຍ. ເອີ ຮອບໜ້າບໍ ລອງເບິ່ງບໍ ເອົາມາໝົດສີ່ຄັນເລີຍ. ກໍໄປເຫັນໂພງມັນ ເຫັນໂພງມັນແລ້ວ ຂີ້ກະເດືອນນີ້ໄປຕາມແລ້ວໄປປະໄວ້. ແຕ່ວ່າຕີໜ້າດິນເດ້. ຕີໜ້າດິນເດ້ ຕີໜ້າດິນແບບຕີໃສ່ກະຕໍ້ຫັ້ນນະ. ມັນເຄີຍເຮັດຕົວນີ້ເດີ ໃສ່ຢູ່ນຳມັນ ນັ້ນມັນ ນອນນີ້ແຫຼະທຸກຄົນ ມື້ຄືນນີ້ ນີ້ກໍຍັງກິນບໍ່ເບິດເທື່ອ. ພາໄປເບິ່ງໂຕງູກ່ອນ ຕົ້ມນ້ຳໄວ້ກິນພ້ອມທຸກຄົນ. ຢູ່ປ່າຢູ່ພູແນວນີ້ເຮົາຕ້ອງຕົ້ມນ້ຳກິນເອົາ. ໂອ້ຍ ຍ່າງຂຶ້ນນີ້ກໍເມື່ອຍລະ. ເຮັດຫຍັງກໍໜ້າຖ່າຍ ມາປ່ານະນີ້ ບໍ່ຄືຢູ່ບ້ານ. ຈົ່ມຫຼາຍ ເຂົາເຈົ້າຈົນເວົ້າໃຫ້. ເຮົາເວົ້າພຣີເຊັນໃນຄລິບເດ້ ເວົ້າແລ້ວເຮົາກໍມີແນວເວົ້າເນາະ ເວົ້າຫຼາຍເຂົາເຈົ້າກໍເວົ້າໃຫ້ວ່າເຮົາເວົ້າຫຼາຍໂພດ. ໃນສອງທຸກຄົນ ສອງປີ້ງ ສອງປີ້ງຫຼາຍໆ. ຕົ້ມແລ້ວ ແລ້ວກໍຖ້າມັນເຢັນ ແລ້ວກໍຊິໃສ່ຕຸກນີ້ແມ່ນ. ອັນນີ້ມັນເປັນສີຂຽວໆ ຍາມເຮົາໃສ່ບັ້ງມັນເນາະທຸກຄົນເນາະ ເຮົາ າໃສ່ບັ້ງໄມ້ຊອດ ແຕ່ວ່າມັນຫອມເດ້ນີ້ ນ້ຳນີ້ ຫອມໆ ຫອມໄມ້ໜ້ອຍໂອດເນາະ. ສ່ວນຊິໄດ້ອອກໄປກໍໜ້າຈະປະມານພຸ້ນແຫຼະ 9 ໂມງ 10 ໂມງໜ້ອຍໂອດເນາະ. ສ່ວນຊິນັ້ນແລ້ວ. ເສັດ. ນ້ຳຕົ້ມກໍໜ້າຈະໃກ້ຊິໄດ້ແລ້ວແຫຼະ ໄດ້ແລ້ວເຮົາກໍເອົາອອກໃຫ້ມັນ ອັນນ່າ ເຢັນປະໄວ້ເນາະ ຈັ່ງກິນງ່າຍ. ນີ້ ເບິ່ງ ນົກທີ່ໄດ້ມາກໍເອົາມາຍ່າງ ແລ້ວກໍປາທີ່ໄດ້ມາກໍເອົາມາຍ່າງຄືກັນ. ຍ່າງປາຍ່າງນົກໄປໄວ້ກິນ ເພາະວ່າເຮົາບໍ່ໄດ້ເອົານ້ຳກ້ອນມາທຸກຄົນ. ມັນຊິເສຍເວລາໜ້ອຍໜຶ່ງ ແຕ່ກໍຄືວ່າກໍບໍ່ໄດ້ຟ້າວໄປໃສເຮ່ງປານນັ້ນ ຂຶ້ນມາກໍໄດ້. ໃຊ້ຊີວິດແຕ່ນີ້ມັນກໍໂອເຄຢູ່ ແຕ່ວ່າບໍ່ມີສັນຍານອິນເຕີເນັດ ບໍ່ມີຫຍັງເລີຍທຸກຄົນຢູ່ນີ້. ຢູ່ເຂື່ອນນີ້ເຂົາເຈົ້າບໍ່ໃຊ້ ອັນນ່າ ອິນເຕີເນັດບໍ່ເນາະ? ບໍ່ແຫຼະ ເຂົາກໍມີອັນໂຕ ອັນນັ້ນຂອງທະຫານເຂົາຫັ້ນແຫຼະ. ເຂົາຄືຊິມີໃຊ້ຢູ່ເນາະ. ເອີ ພວກກັນໃຊ້ສື່ສານອັນນັ້ນເຂົາຫັ້ນແຫຼະ. ພວກທະຫານຫັ້ນແຫຼະ. ໂອ້ຍ ເຫຍ ບັ້ງນັ້ນເຫຍວະ. ເອີ ມັນໜັກມາທາງນີ້ເລີຍ. ແຈ່ມເລີຍທຸກຄົນ. ແຕ່ວ່າອັນນ່າ ທຽບວ່າໄປແຕ່ນີ້ໄປຫາທະເລຫັ້ນ ປະມານສ່ຳນີ້ໄປປາກເຊນີ້ແຫຼະ ສ່ຳໆກັນໄລຍະທາງ ແຕ່ວ່າຢູ່ໄທມັນດີ ມັນສະດວກຫົນທາງ. ແຕ່ກີ້ເຈົ້າກໍຄືວ່າໄປບໍ່ແມ່ນຫວາ? ໄປໃສ? ໄປໄທ. ໂອ້ ເຂົາໄປຢູ່ພີ້ ຢູ່ແຖບອີສອກອີສານ ແຖບອັນນັ້ນນີ້. ຂ້ອຍໄປມີແຕ່ໄປຮອດແຕ່ແຖບໜອງຜື ແຖບນີ້ໄປໄດ້ຈັກມື້ໜຶ່ງກັບມາ ບໍ່ໄດ້ໄປນັ້ນ. ອ້າວ ແມ່ຍັງບໍ່ຮູ້ ພໍ່ຍັງບໍ່ຮູ້ ຊ່ຳໄດ້ໄປ ວ່າ ໄປແປັບດຽວໜຶ່ງຫວາ? ເອີ ໄປນຳ ໂອ້ ປາອັນນີ້ກໍໄດ້ເນາະ ປາຈາດນີ້ເນາະ. ປາຈາດ ດຽວຂ້ອຍຊິປີ້ງກ່ອນ. ມາຍ່າງທຸກຄົນ ໄດ້ຫຼາຍຢູ່ເດີ ຢ່າວ່າໄດ້ໜ້ອຍເດີ ຍ່າງປາ. ຂອງແທ້ ຂອງແທ້ ເບິດແມ່ນບໍ່? ເຫຼືອໆ ເຮຍພູມໃຈແລ້ວແຫຼະ ໄດ້ສ່ຳນີ້ໄອ້ໂອ້ນ. ມື້ແລງໄປໃສ່ດັງນົກອີກຫວາ? ໂອ້ໂຫ ເປັນປີ້ງບໍ່ໄດ້ເດ້ ເປັນຈີ່ບໍ່ໄດ້ເດ້. ໂອ້ຍ ກິນເນາະ ແຮມໆ ໂລດເນາະ. ແຮມໆ ໂລດບາດນີ້. ທາງຫຼັງມັນຍັງບໍ່ແຮມເທື່ອ ທາງນີ້ໄດ້ຢູ່ ມັນບໍ່ແຮມປານໃດກໍ. ກິນໄໝ? ເຮັດແລ້ວ. ຮະ? ເອົາໄໝ? ເອົາໂລດແຫຼະ ຄັກເນາະ ປາດໂທ້ ຖ້າກິນເຂົ້າບັກບອຍກໍມານຳເຈົ້ານີ້ບໍ່? ຖ້າກິນເຂົ້າເປັນຕາແຊບກໍໄດ້ຄົນ. ມາເດີທຸກຄົນເດີ ຕຳແຈ່ວ ປີ້ງ ຂອງແຊບຂອງດີ. ເອົາເລີຍແມ່ນີ້ນະ ໃສ່ເອົາເດີ ກຶກເອົາເດີ ຢ່າກຶກຫຼາຍເດ້ ກຶກພໍເປັນຢາ. ກຶກຫຼາຍເຮັດຫຍັງພຸ້ນນະ ນັ້ນປີ້ນລະ. ອ່ະ ທຸກຄົນ ໃຜທີ່ມັກຄລິບນີ້ກໍຢ່າລືມຝາກກົດໄລກົດຕິດຕາມ ສອງຕົວໂຢ ສອງລໍ້ພາເລາະເດີ. ອາບນ້ຳກ່ອນທຸກຄົນ ອາບນ້ຳອາບທ່າກ່ອນ ບໍ່ໄດ້ອາບແຕ່ມື້ຄືນພຸ້ນນະ ນ້ຳໃຫຍ່ໂພດ ເປັນຕາຢ້ານ ກໍເລີຍບໍ່ອາບ. ໄປລະທຸກຄົນ ອາບນ້ຳກ່ອນ ຈັ່ງວ່າກັນ ຍ່າງປາໃກ້ຊິແລ້ວລະ.